ສະບາຍດີທຸກຄົນ ມາກິນເຂົ້າສວຍ ເຂົ້າສວຍນຳກັນ. ມື້ນີ້ມີຕົ້ມຜັກບຣອກໂຄລີ ແລ້ວກະມີຕົ້ມໄຂ່ ໄຂ່ເປັດໄຂ່ໄກ່ເນາະ ແລ້ວກະຊິມີໝາກເລັ່ນ ແລ້ວກະຊິມີຕົ້ມຜັກກະຫຼ່ຳ ແລ້ວກະຊິມີຜັດກຸ້ງ ຜັດກຸ້ງໃສ່ບຣອກໂຄລີເນາະ ກິນກັບເຂົ້າ. ແລ້ວກະຢູ່ທາງໃນນີ້ກະຊິມີອັນນັ້ນເດີ ອັນນີ້ແມ່ນກຸ້ງເນາະ ກຸ້ງຝອຍ ຂ້ອຍເອົາໄປຂົ້ວກອບໆ. ທາງໃນນີ້ຊິມີອັນ ຕຳກ້ວຍເນາະ ຕຳກ້ວຍ ກ້ວຍທະນີ ເດ້ໆ ເຫັນບໍ່? ຕຳກ້ວຍ. ອັນນີ້ຂ້ອຍເອົາອັນ ກຸ້ງນີ້ຂ້ອຍເອົາໄປຜັດໃຫ້ມັນກອບເນາະ. ມາກິນນຳກັນ. ມາ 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 ມາ. ຢ່າຈາມເດີ. ກິນກັບບຣອກໂຄລີ. ແລ້ວກິນຊ່ວຍເຮັດວຽກທຸກຄົນ ສວຍເນາະ. ຜູ້ໃດກໍວ່າໄດ້ເຮັດວຽກແຕ່ເຊົ້າ ຜູ້ໃດກໍສວຍ. ມື້ນີ້ມີເຄື່ອງດ່ວນເດ້ ມີຊີ້ນ ມີເຄື່ອງດ່ວນເນາະ. ເຂົ້າຕິດມື ຕົ້ມໄຂ່ເປັດມື້ນີ້. ຕອນນັ້ນເອົາມາເຮັດໄຂ່ເຄັມເນາະ. ໄຂ່ເປັດມັນຈະບໍ່ແດງຫຼາຍ ຈະເປັນສີເຫຼືອງ. ອັນນີ້ຜັດກຸ້ງໃສ່ບຣອກໂຄລີ. ແຊບຫຼາຍ ເລຍຕີນເລຍມື. ຕຳບໍ່ໄດ້ໃສ່ນ້ຳຕານ. ເຮົາເຄີຍກິນອັນແບບສົ້ມຫວານຫັ້ນນະທຸກຄົນ. ຂ້ອຍຈະມັກ ແມ່ນຫຍັງກໍແລ້ວແຕ່ ລົດຊາດ ຂ້ອຍກິນແຕ່ແມ່ນສົ້ມຫວານ. ແຕ່ວ່າດຽວນີ້ມາຕັດນ້ຳຕານອອກ ມັນຄືວ່າບໍ່ແຊບ ປຸງແນວໃດກໍວ່າບໍ່ແຊບຫັ້ນນະ. ກໍຊິເຮັດຈັ່ງໃດ? ເຮັດຈັ່ງໃດໃຫ້ມັນກິນໄດ້ເນາະ? ຂ້ອຍບໍ່ຢາກກິນນ້ຳຕານ. ຢາກເປັນເບົາຫວານ. ກະຫຼ່ຳຕົ້ມ. ຂົ້າ ກິນເຂົ້າກັນ. ໝາກກ້ວຍທ່ານນີ້ເຄືອດຽວ ຍັງບໍ່ໝົດທຸກຄົນ ເອົາແບ່ງໃຫ້ເຂົາເຈົ້າແດ່ເດີ. ເປັນຫຍັງ? ມັນໄຄ ແຕ່ວ່າມັນນານເນົ່າເນາະ ມັນກໍຈະເຫຼືອງ ມັນຈະບໍ່ເນົ່າ ແຕ່ມັນເຫຼືອງ. ໄປແລ້ວເດີທຸກຄົນ ຂອບໃຈທຸກຄົນທີ່ຮັບຊົມເນາະ. ບໍ່ມີຄົນເບິ່ງກໍຊິລົງໄປຕະຫຼອດ. ຂອບໃຈຫຼາຍໆທຸກຄົນທີ່ຮັບຊົມ ແລະ ຮັບເບິ່ງ ເປັນກຳລັງໃຈໃຫ້ຕະຫຼອດມາເນາະ.